ສະບາຍດີທຸກຄົນ, ນີ້ຄືບັນທຶກການເດີນທາງຈາກນະຄອນຫຼວງວຽງຈັນ ປະເທດລາວ ມຸ່ງໜ້າສູ່ຊຽງຄານ ຈັງຫວັດເລີຍ ປະເທດໄທ ດ້ວຍລົດຈັກ. ໃນການເດີນທາງຕອນນີ້ແມ່ນລວມຕົວກັນແມ່ນ 4 ໂມງເຊົ້າ ຢູ່ທີ່ປະຕູໄຊ. ກ່ອນອອກເດີນທາງກໍຖ່າຍຮູບລວມກ່ອນ. ເຮົາເດີນທາງດ້ວຍລົດຈັກ. ເຮົາໄປທ່ຽວໃນເທື່ອນີ້ແມ່ນໄລຍະເວລາແມ່ນ 2 ມື້ 1 ຄືນ. ແຕ່ລະຄົນນີ້ຈະໄປເປັນຄູ່ ນອກຈາກຕົວເຮົາທີ່ໄປຕົວຄົນດຽວ ເພາະເຮົາບໍ່ມີຄູ່. ອັນນີ້ແມ່ນແວ່ໄລຍະທາງແບບເຊັກອິນຖ່າຍຮູບ ເພາະວ່າແຕ່ລະຄົນນີ້ບໍ່ຄ່ອຍມັກຖ່າຍຮູບປານໃດ. ຕອນນີ້ແມ່ນແວ່ຂຶ້ນມາຊົມພູແດນງາມຢູ່ເມືອງໝື່ນ ວ່າຈະມາເບິ່ງໝອກ ແຕ່ກໍມາບໍ່ທັນ ເພາະວ່າຂີ່ລົດຊ້າຫຼາຍ. ເຮົາມາຮອດນີ້ກະແມ່ນ 10 ໂມງຫຍັງແລ້ວ, ໝອກຈາງຫາຍໄປໝົດແລ້ວ. ເບິ່ງແຕ່ການຖ່າຍຮູບນີ້ແຫຼະ, ແຕ່ລະຄົນຈະມາເປັນຄູ່ໆ ແຕ່ເຮົາຕົວຄົນດຽວ. ເວົ້າໄປລະເສົ້າ, ຄົນບໍ່ມີຄູ່. ແວ່ກິນເຂົ້າ ເພາະວ່າແຕ່ລະຄົນກະຫໍ່ເຂົ້າມາ. ຫຼັງຈາກກິນເຂົ້າແລ້ວກະຍ່າງເລາະຮອບໆ ຖ່າຍຮູບຢູ່ພູແດນງາມ. ຫຼັງຈາກນັ້ນເຮົາກະມາຮອດດ່ານ. ເຮົາເດີນທາງດ້ວຍດ່ານປະເພນີ ຄືແບບສາມາດຜ່ານໄປໄດ້ 3 ວັນ ດ້ວຍການຖ່າຍຮູບຕິດບັດ ເຮັດບັດຊົ່ວຄາວ. ຕອນນີ້ກະເດີນທາງມາຮອດຊຽງຄານແລ້ວ. ເຮົາເໝົາລົດຕຸກໆລຸງດີ. ລາວໃຈດີຫຼາຍ ເພາະວ່າແມ່ນລາວເກັບນຳຄົນລະ 100. ຕອນນີ້ເຮົາກະເດີນທາງມາຮອດພູທອກແລ້ວ. ເຮົາມານີ້ແມ່ນມື້ວັນເສົາ ຄົນຫຼາຍແຮງ ເພາະເປັນສະພານແກ້ວຢູ່ທີ່ຊຽງຄານນີ້. ຕອນນີ້ເຮົາກະຍ່າງມາຢູ່ສະພານແກ້ວແລ້ວ, ມັນກະບໍ່ເປັນຕາຢ້ານປານໃດ. ເຮົາໃສ່ເກີບທີ່ເຂົາ ທາງຜູ້ຮັບຜິດຊອບໃຫ້ໃສ່ ແລ້ວກະຍ່າງຖ່າຍຮູບ. ອັນນີ້ກະໄດ້ແຕ່ຖ່າຍຄົນດຽວນີ້ແຫຼະ ແລ້ວກະຖ່າຍຮູບລວມນຳໝູ່ຄູ່ ເພາະຕອນນີ້ກະປະມານ 12 ໂມງ ແດດຮ້ອນຫຼາຍ. ອັນນີ້ກະຕົກມາຍາມຄ່ຳນີ້ກະແມ່ນຖະໜົນຄົນເດີນ ຄົນຫຼາຍແຮງ. ທີ່ສຳຄັນນີ້ ຖະໜົນຄົນເດີນທີ່ຊຽງຄານນີ້ຈະຄ້າຍຄືຫຼວງພະບາງ ຢູ່ທີ່ປະເທດລາວເຮົາ. ເຮົາມາຮອດນີ້ທັງທີ ເຮົາກໍຕ້ອງກິນອາຫານໄທ ແລ້ວກະສິ່ງທີ່ພາດບໍ່ໄດ້ກໍຄືຈິບເຫຼົ້າ ຈິບເບຍ ຕາມອັດທະຍາໄສ. ອັນນີ້ກະມາຮອດ 4 ໂມງເຊົ້າຂອງມື້ໃໝ່ ກຽມອອກເດີນທາງດ້ວຍລົດເຈົ້າເກົ່າເຈົ້າເດີມລຸງດີ. ບັດນີ້ເຮົາກະອອກເດີນທາງຂຶ້ນໄປຊົມພະອາທິດຂຶ້ນ ຫຼືວ່າໝອກ. ເຮົາເດີນທາງດ້ວຍລົດສອງແຖວ. ບັດນີ້ກະມາຮອດຈຸດທີ່ເຊັກອິນ ຖ່າຍຮູບລວມກັນກ່ອນ. ຖ່າຍຮູບເຊັກອິນແລ້ວກະຍ່າງຂຶ້ນໄປ. ຄົນຫຼາຍແຮງ ມາຖືກມື້ບໍ່ມີໝອກຊ້ຳ ແຕ່ກະບໍ່ເປັນຫຍັງ ເພາະວ່າຕາເວັນກຳລັງອອກ. ຄົນຫຼາຍແຮງ ເບິ່ງແຕ່ທ່າຖ່າຍຮູບກະຮູ້ວ່າມາຄົນດຽວແທ້ ຂະໜາດໃຈກະມີແຕ່ເຄິ່ງດວງ. ຖ່າຍຮູບໄປ ບັດນີ້ກະຮອດເວລາລົງໄປທ່ຽວຈຸດໃໝ່ບ່ອນໃໝ່ດ້ວຍລົດສອງແຖວ. ອັນນີ້ເຮົາກະກຳລັງຈະໄປນົບໄຫວ້ຫຼວງພໍ່ທັນໃຈ ໄປຂໍຄູ່ໃຫ້ໄດ້ຄູ່ຄືຄົນອື່ນ. ບໍ່ຄ່ອຍມັກຖ່າຍຮູບປານໃດ ແຕ່ລະບ່ອນກະມີແຕ່ຮູບຕົວເອງນີ້ແຫຼະ ເພາະບໍ່ໄດ້ຖ່າຍຮູບກັບໃຜ. ຖ່າຍຮູບຫຼາຍແຮງ ທ່ຽວຫຼາຍບ່ອນແຮງ. ຕອນນີ້ກະກິນເຂົ້າກ່ອນກັບ ດ້ວຍເມນູພິເສດທີ່ຕ່າງໆລໍຄອຍ ຄືກຸ້ງເຕັ້ນ ກຸ້ງໂຄໂຍຕີ. ອັນນີ້ກະຂອບໃຈລຸງ ຂໍເດີນທາງກັບກ່ອນ. ສຸດທ້າຍນີ້ກະເດີນທາງດ້ວຍເຮືອຂ້າມມາຝັ່ງລາວ. ອັນນີ້ຄືການບັນທຶກການເດີນທາງຂອງເຮົາ. ຂອບໃຈຫຼາຍທຸກຄົນທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ຂໍຂອບໃຈ. ບາຍບາຍ.